ກິນ ກິນໃຫ້ແຊບ ກິນໃຫ້ອີ່ມເດີ. ພຸ້ນ ທາງພຸ້ນກະທາງຊ່າງໜ້ອຍ. ຂຶ້ນມາ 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 ພີ່ນ້ອງເອີຍ. ທາງນັ້ນກະຍັງເທື່ອພີ່ນ້ອງນີ້ ກະຫຼາຍຕົ້ນຢູ່ຍັງ ແຕ່ເບື້ອງ ຂອບບຸກຂອບຄຸນ ຂອບບຸນຂອບຄຸນຫຼາຍໆ ທາງພໍ່ ແລ້ວກະແມ່ ແລ້ວກະເອື້ອຍຢູ່ຝັ່ງໄທ ທີ່ຊ່ວຍສະໜັບສະໜູນ ແລ້ວກະສົມທົບໃຫ້ທາງບ່າວຕູນ ແລ້ວກະນ້ອງບອງ ໄດ້ມີເງິນຍໍເສົາ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມາພົບມາພໍ້ກັນຊ່ວງບ່າຍພີ່ນ້ອງເນາະ. ກະຫຼັງຈາກທີ່ຍໍເສົາບ້ານລຽບຮ້ອຍແລ້ວ ແລ້ວກະຂອງກິນຂອງຢາກະລຽບຮ້ອຍແລ້ວພີ່ນ້ອງເນາະ. ຕອນນີ້ກະພໍດີນ້ອງຊາຍກະໄປຫາເອີ້ນຊາວບ້ານ ຫຼືວ່າພີ່ນ້ອງຜູ້ທີ່ມາຊ່ອຍວຽກມື້ເຊົ້ານີ້ ໄປເອີ້ນມາກິນເຂົ້າກິນນ້ຳພີ່ນ້ອງເອີຍ. ດຽວຕອນນີ້ກະບ່າວຕູນຊິກຳລັງຍ່າງໄປຫາທາງຊ່າງ ທາງຊ່າງແດງ. ທີມງານນີ້ ໂອ້ຍ ເພິ່ນມາຖ່າຍ ເພິ່ນມາອັບເດດ ແລ້ວເພິ່ນເມືອພີ່ນ້ອງເອີຍ. ເພິ່ນເມືອບ້ານ ສາວນິດ ສາວໜູນາ ບ່າວມິກ ເມືອບ້ານ ບໍ່ໄດ້ຖ້າກິນເຂົ້າກິນນ້ຳ. ເພິ່ນມາອັບເດດແລ້ວ ເພິ່ນກໍໄປຫານ້ອງບອງ ເພິ່ນວ່າ ມາແລ້ວເພິ່ນກໍເມືອເລີຍ. ໂອ້ ກະອາຫານຢາກຊ້າແດ່ຈັກໜ້ອຍພີ່ນ້ອງ ບໍ່ແມ່ນແນວອື່ນ ເພິ່ນເມືອ ເພາະອາຫານຢາກຊ້າແດ່. ໄປ ບໍ່ວ່າກັນພີ່ນ້ອງເອີຍ ໄປຫາທາງທີມງານຊ່າງເລີຍ ແລ້ວກະໄປຫາກິນເຂົ້າກິນນ້ຳ. ໄປ ໂອ້ ກະທາງຊ່າງເຮົາຕອນນີ້ ປັດຈຸບັນນີ້ກະກຳລັງປັບເສົາ ປັບເສົາໃຫ້ມັນທ່ຽງ ໃຫ້ມັນສະເໝີກັນ ແລ້ວກະຖອກປູນ ພີ່ນ້ອງເອີຍ. ໂອ້ ສະບາຍດີເດີແດງເດີ ເບິດທຸກຄົນເລີຍ. ໄປພັກຜ່ອນ ໄປຫາກິນເຂົ້າກິນນ້ຳ. ຍັງບາດດຽວນີ້ ບາດດຽວບໍ່? ນີ້ ທາງອາຈານໃຫຍ່ເພິ່ນນັ່ງຢູ່ພຸ້ນ ນັ່ງເບິ່ງເລກຢູ່ນີ້. ນີ້ ເທລຽບຮ້ອຍແລ້ວພີ່ນ້ອງເອີຍ. ແລ້ວກະຕອນນີ້ບ່າວຕູນໄດ້ໂທຄ້າງສາຍກັບນ້ອງບອງແລ້ວ ດຽວຊິບອກນ້ອງບອງວ່າຍໍເປັນທີ່ລຽບຮ້ອຍແລ້ວເດີ ນ້ອງບອງ. ອາໂລ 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 ຢູ່ໃສນີ້? ໄດ້ຍິນແຕ່ສຽງເພງ. ໂອ້ ຈະໄປຢູ່ໃສຫັ້ນ ຄືໄດ້ຍິນແຕ່ສຽງເພງ? ນີ້ພີ່ນ້ອງ ໂທຫານ້ອງບອງ. ໄດ້ຍິນແຕ່ສຽງເພງ. ໂອ້ ຢ່າລະ ຫາໂທ ນີ້ 18 ເສົາ. ໂອ້ ບັດຍໍນີ້ໃຫຍ່ເດ້ພີ່ນ້ອງເອີຍ ບັດຍໍຂຶ້ນໃຫຍ່ເລີຍ. ເອີຍ 18 15 ເສົາ 8 ຄູນ 12 ບັດຍໍຂຶ້ນເລີຍ ຮູ້ສຶກວ່າມັນໃຫຍ່. ນີ້ ທາງນີ້ທາງທີມງານຊ່າງເພິ່ນຖອກລຽບຮ້ອຍແລ້ວ. ໂອ້ ໄວເລີຍ ປັບຂະໜາດສຳເລັດເສັດສິ້ນເບື້ອງນີ້. ໂທ້ ນີ້ ອັນນີ້ກໍຖອກເປັນທີ່ລຽບຮ້ອຍແລ້ວ. ມື້ອື່ນໜ້າຈະແກະໄດ້ແຫຼະ ຄັນບໍ່ມື້ອື່ນກໍມື້ຮືນີ້ແກະໄດ້. ສະບາຍດີເດີ. ຖ່າຍຄລິບເດີ ຖ່າຍຄລິບເດີ. ໂດຍ. ຍໍແລ້ວເດີເຮືອນເດີ ເບິ່ງ ຊິຖ່າຍໃຫ້ເບິ່ງ. ນີ້ ຍໍແລ້ວເດີ ນີ້ ຍໍແລ້ວ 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 ດີໃຈບໍ່? ໂອ້ຍ ໄດ້ຍິນແຕ່ສຽງເພງ. ໂອເຄເດ້ ຈັ່ງຊັ້ນເດ້. ເຈົ້າ ເຈົ້າ ເຈົ້າ. ມີແຕ່ເຮັດອັນນີ້ແລ້ວ ເຮົາໄປເລີຍເດີ. ໂອເຄ ໂອເຄ. ໄດ້ຍິນບໍ່? ຄັບ ຕົວນີ້ໄປເລີຍ. ໂອເຄ ໂອເຄ ໂອເຄ. ໄປ ພີ່ນ້ອງ ໄປລໍຖ້າທາງຢູ່ເຮືອນເລີຍ ແລ້ວກໍເບິ່ງບັນຍາກາດການກິນເຂົ້າກິນນ້ຳຢູ່ເຮືອນບ່າວຕູນ ທາງພີ່ນ້ອງ ແລ້ວກໍທາງທີມງານຊ່າງເພິ່ນເປັນຈັ່ງໃດ. ໄປ ເອົາ ພີ່ນ້ອງເອີຍ ຕອນນີ້ກໍກິນເຂົ້າກິນນ້ຳແລ້ວ ທາງຊາວບ້ານກໍມາຈຳນວນໜຶ່ງແລ້ວ ຜູ້ໃດມາກ່ອນກິນກ່ອນເລີຍ ເພິ່ນວ່າຫິວເຂົ້າແຮງ ຢາກເຂົ້າ. ກໍບໍ່ໄດ້ມີຫຍັງຫຼາຍ ແຕ່ຊື້ຊີ້ນແບ້ ພີ່ນ້ອງເອີຍ ຊື້ຊີ້ນ. ເອົາ ກິນ ກິນ ກິນໃຫ້ແຊບ ກິນໃຫ້ອີ່ມເດີ. ພຸ້ນ ທາງພຸ້ນກໍທາງຊ່າງ ພີ່ນ້ອງເອີຍ. ຂຶ້ນມາ ຂຶ້ນມາ ຂຶ້ນມາ. ມາ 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 ມາ. ເອົາໄດ້ ເອົາໄດ້ ອາຫານບໍ່ແຊບ ຂໍໂທດຂໍອະໄພເດີ. ສຸດຍອດແລ້ວ. ຊິວ່າສຸດຍອດ ຈັກໜ້ອຍມື້ເຮືອນນະ ໂອ້ຍ ບໍ່ແຊບໄປເລີຍ ນ້ອຍຕຸ້ຍເນາະ. ໃສ່ໃຫ້ມັນໃສ່ປັບບັກສາວ ກໍຍັງໃສ່ປັບບັກສຶກ. ຕ້ອງຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເດີ ຖ້າພາບໃດມັນບໍ່ເໝາະບໍ່ສົມ ຍົກ ຄືຈັ່ງຊີ້ ມີເຫຼົ້າມີເບຍ ຂໍໂທດຂໍອະໄພ ທາງຍາດຕິພີ່ນ້ອງເພິ່ນຢາກກິນແດ່ກໍຊື້ໃຫ້ເພິ່ນກິນ ພີ່ນ້ອງເອີຍ ຊື້ເບຍ ກໍຫຼີກລ່ຽງບໍ່ໄດ້ ງານລ້ຽງມັນຕ້ອງມີເມົາແດ່ຈັກໜ່ອຍ ພີ່ນ້ອງເອີຍ ກໍລ້ຽງທາງພີ່ນ້ອງເພິ່ນມາກິນເຂົ້າກິນນ້ຳ ນີ້ກໍຍັງມາບໍ່ທັນເບິດ ພີ່ນ້ອງເອີຍ ນີ້ກໍຢູ່ລຸ່ມແດ່ ຢູ່ເທິງນີ້ແດ່ ບໍ່ທັນໄດ້ເບິດເທື່ອ ແມ່ນຢູ່ຈະ. ນີ້ກໍຈຳແບຢູ່ ບໍ່ຢາກກິນບໍ່? ທາງນີ້ບໍ່ກິນແບ້ ຊີ້ນແບ້ ບ່າວຕູນໄດ້ຊື້ຊີ້ນແບ້ ພີ່ນ້ອງເອີຍ ຊື້ຊີ້ນແບ້ມາແຕ່ຕະຫຼາດ. ຈາໄດ້ ຈາໄດ້ ບາຍບາຍ. ໄປ ໄປ ກິນເຂົ້າກິນນ້ຳແລ້ວແຫຼະພີ່ນ້ອງເອີຍ ຊິໄປຢູ່ຫັ້ນບໍ່? ໂດຍ ໂດຍ ໂອເຄ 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 ທາງຊ່າງແນງເພິ່ນພີ່ນ້ອງ ກິນເຂົ້າກິນນ້ຳແລ້ວ ບ່າວຕູນກໍສັງເກດເບິ່ງຄົນ ຮັລໂຫຼ ຢູ່ໃສ ອ້າຍວົງ ອ້າຍວົງຢູ່ໃສ? ມາຕິ ມາກິນເຂົ້ານີ້ ໂອເຄ ໂອເຄ ພີ່ນ້ອງເອີຍເນາະ ກະບ່າວຕູນຍັງກຳລັງສັງເກດເບິ່ງວ່າທາງພີ່ນ້ອງຜູ້ທີ່ມາຊ່ອຍຍົກເສົາເຮືອນມື້ເຊົ້ານີ້ ຜູ້ໃດແດ່ຍັງບໍ່ທັນໄດ້ມາ ກໍຍັງແຕ່ທີມງານ ພີ່ນ້ອງ ບໍ່ທັນໄດ້ມາ ທີມງານ ຄືຢ່າງບ່າວຕູນບອກແຫຼະ ທີມງານເພິ່ນເມືອ ຕອນນີ້ກໍລໍຖ້າທາງບ່າວນົງເພິ່ນ ທາງບ່າວນົງ ແລ້ວກໍນ້ອງດວງຕາເພິ່ນ ບໍ່ຮູ້ວ່າເພິ່ນຊິມາຈັກໂມງ ຈັກໂມງ ມາກິນເຂົ້າກິນນ້ຳ. ໂອເຄ ພີ່ນ້ອງ ຕອນນີ້ບ່າວຕູນກໍມານັ່ງກັບຊ່າງແດງ ຊິໄດ້ຖາມທາງຊ່າງເພິ່ນວ່າເປັນຈັ່ງໃດ ຮູ້ສຶກຈັ່ງໃດແດ່ ເປັນຈັ່ງໃດແດ່ມື້ນີ້? ມື້ນີ້ບໍ່? ໂດຍ. ກໍດີໃຈແຫຼະ ເພາະວ່າໄດ້ຍໍແລ້ວ ແຕ່ວ່າມັນແລ້ວຂັ້ນຕອນໜຶ່ງແຫຼະ. ອໍ ແລ້ວຂັ້ນຕອນໜຶ່ງ. ແມ່ນ. ຂັ້ນຕອນຕໍ່ໄປຄືເຮັດແນວໃດ? ຕໍ່ໄປກໍຕັ້ງເສົາໃຫ້ມັນທ່ຽງ ຈັບນຳທ່ຽງໃສ່ ຈັບນຳທ່ຽງເນາະ ແລ້ວກໍເທຄານ ເທຄານ. ປານນັ້ນລະ. ຄິດວ່າປະມານຈັກມື້ຊິແລ້ວໂຕນັ້ນ? ເທົ່າທີ່ຊິເຮັດຂັ້ນຕອນອັນນີ້ນະ ຂັ້ນຕອນເທ ແລ້ວກໍມື້ອື່ນ ມື້ອື່ນເທໝົດ ແລ້ວກະປະສາມມື້ໃຫ້ມັນແຫ້ງ. ໂອ້ ໃຫ້ປູນມັນແຂງກ່ອນ. ແມ່ນ. ປະສາມມື້ ບັດນີ້ຈັ່ງຊິມາແກະອອກມາ ກໍ່ຝາຂຶ້ນ ເທຄານຂຶ້ນ ມັນກໍ່ຄານ ແລ້ວກໍຊິເທ. ກະມື້ນັ້ນແຫຼະຊິໄດ້ຍໍ ແຕ່ບໍ່ໄດ້ເກີດເຫດເກີດເລື່ອງຢູ່ບ້ານນີ້ ບໍ່ໄດ້ຍໍຊ້ຳ. ເປັນຈັ່ງໃດ? ເດັກນ້ອຍອອກລັດທາງບໍ່ ຫຼືວ່າຈັ່ງໃດ? ກໍສ່ຳວ່າລັດຫັ້ນແຫຼະ ຖືກຕຳແລ້ວກໍຢຽບ. ໂອ້ ຖືກຕຳແລ້ວລະຢຽບ. ລົດຫຍັງ? ຮອນໄດ. ໂອ້ ຮອນໄດຖືກຕຳແລ້ວກໍຢຽບ ຢຽບສອງເບື້ອງເດ້ຫັ້ນ. ໂອ້ ສອງ ທາງໜ້າກັບທາງຫຼັງ. ໂອ້ ຕີນໜ້າກໍຢຽບ ຕີນຫຼັງກໍຢຽບ. ບໍ່ໝຸ່ນບໍ່? ຄົນ ຮະ? ຕີນໜ້າ ຕີນໜ້າ. ບໍ່ໄດ້ຍິນເຂົາເຈົ້າເວົ້າດອກວ່າ ຕີນໜ້າຢຽບປຸບ ບັດແລ້ວຕີນຫຼັງອີກ ຕີນຫຼັງຈົນຄວັດເລີຍ ເພາະວ່າກຳລັງບືນເດ້. ໂອ້ ກຳລັງບືນຄວັດ ຜູ້ເສຍເດັກນ້ອຍຫັ້ນກະພົງເລີຍ. ລູກຫຼານບໍ່ ຫຼືວ່າຄົນອື່ນ? ຮະ? ຢຽບຄົນອື່ນບໍ່ ຫຼືວ່າລູກຫຼານ? ລູກຫຼານເອງ. ໂອ້ ນ້ອງຊາຍຂອງແມ່ຜູ້ນັ້ນ. ຊື່ນ້າບ່າວເນາະ ນ້າບ່າວ ນ້າບ່າວກັບຫຼານ. ເດັກນ້ອຍຈັກປີ? ປະມານ 6 ປີ. ໂອ້ ກຳລັງດື້ເນາະ. ກຳລັງດື້ ກໍຢ້ານມັນຢາກໄປນຳ ມັນລັດລົດ. ຈັ່ງວ່າກໍຜູ້ຂັບເພິ່ນວ່າ ທຳອິດກໍເຫັນໄກຢູ່ ແຕ່ສ່ຳນີ້ສ່ຳນັ້ນ ບໍ່ຄິດວ່າເດັກນ້ອຍມັນຊິລັດ ກໍເລີຍບໍ່ໄດ້ເບິ່ງ ບໍ່ໄດ້ສັງເກດ ເບິ່ງແຕ່ລົດທັງເທິງທັງລຸ່ມ ເພາະວ່າຊິອອກທາງເດ້ ກຳລັງຊິອອກທາງນະ. ຫັ້ນແຫຼະ ລະວັງເດີ ເດັກນ້ອຍມັນ ຊຸມື້ມັນບໍ່ໄດ້ຢ້ານລົດ ມັນຢາກໄປນຳຫັ້ນແຫຼະ. ມັນໄປລັດ ມັນຢາກໄປນຳ ເຄີຍມີລົດໃຫຍ່. ເອົາ ອ້າຍຕຸ້ຍໄປໃສລະ? ລາວພຸ້ນ ໄປຖ່າຍຢູ່ພຸ້ນ ແລ້ວລາວກິນບໍ່ໄດ້. ອ້າຍກໍຄືກັນແຫຼະ ເອົາສ່ຳຈອກໜຶ່ງສອງຈອກໄປ. ໂດຍໆ ຍັງເມື່ອຍພັກຜ່ອນ. ນ້ອງກໍບໍ່ຢາກບັງຄັບຫຼາຍປານໃດ ເກັບຫາກິນອັນນີ້. ແມ່ນ. ເຮົາຮູ້ຢູ່ວ່າວຽກມັນຕ້ອງມາກ່ອນນະ. ແມ່ນ. ກິນນີ້ໄວ້ນຳຫຼັງກໍໄດ້. ໂອ້ ເຊົ້ານີ້ຄັນລາວບໍ່ໂທປຸກຫັ້ນ ບໍ່ຮູ້ເມືອສ່ຳໃດ ເມົາຄ້າງກັນ. ແມ່ນບໍ່? ວານນີ້ກໍຄືໝົດມື້ກິນ. ສົມພໍນ້ອງໂທກໍບໍ່ຮັບສາຍ. ອັນນັ້ນແຫຼະ ບໍ່ໄດ້ຍິນ. ເປັນອະໄລ? ໄດ້ ມັນຈະໄດ້ອາຫານນີ້. ໂອເຄ ແຊບ. ໂອ້ ບໍ່ແຊບ ຈົນບໍ່ເຫຼືອ ຈັກແຊບບໍ່ແຊບ ຈົນບໍ່ເຫຼືອ. ຈະໄດ້ສັ່ງ ອັນນີ້ວ່ານ້ອງຊາຍອ້າຍ. ແມ່ນ. ໂສດເນາະ ນອນນີ້ເລີຍ ມາແລງກັນໂສດ ຊິພາໄປຫາຜູ້ສາວ. ຈັ່ງຊັ້ນແຫຼະອ້າຍ. ໂດຍ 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 ໂດຍ. ທາງນີ້ກໍກິນຮຽບຮ້ອຍແລ້ວ ນີ້ ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ. ຍາດພີ່ນ້ອງ ອາຫານບໍ່ແຊບກໍຕ້ອງຂໍໂທດຂໍອະໄພນຳຍາດຕິພີ່ນ້ອງ. ກໍເປັນທີ່ຮຽບຮ້ອຍພີ່ນ້ອງເນາະ ກະທາງເບົາຕູນກໍໄດ້ລ້ຽງຍາດຕິພີ່ນ້ອງເພິ່ນມາກິນເຂົ້າກິນນ້ຳ ກິນເຂົ້າປາອາຫານພີ່ນ້ອງເນາະ. ຫຼັງຈາກທີ່ເພິ່ນໄດ້ຊ່ອຍເບົາຕູນແລ້ວພີ່ນ້ອງເອີຍ ກໍຮຽບຮ້ອຍ ກໍຖືວ່າຜ່ານໄປດ້ວຍດີພີ່ນ້ອງເອີຍ. ໂທ້ ກະຮູ້ສຶກວ່າບໍ່ຢາກມ່ວນປານໃດເນາະ ເພາະວ່ານ້ອງບອງເພິ່ນບໍ່ໄດ້ມາພີ່ນ້ອງ. ກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງທີມງານພີ່ນ້ອງ ທີມງານໄດ້ໄປຢ້ຽມໄປຢາມທາງນ້ອງບອງ ນ້ອງກະເດີຍ ເພາະວ່າທາງບ່າວອານົງ ບ່າວມິກ ສາວໜູນາ ສາວນິດ ແລ້ວກະບ່າວພະວົງບໍ ຈັ່ງຊີ້ ເພິ່ນໄດ້ໄປຫຍັງກະຢ່າລືມເຂົ້າໄປເບິ່ງທາງຊ່ອງເພິ່ນ. ບ່າວຕູນຍັງບໍ່ສາມາດໄປຫານ້ອງເພິ່ນໄດ້ ກໍບໍ່ວ່າກັນພີ່ນ້ອງເນາະ. ກະບ່າວຕູນບໍ່ໄດ້ຖ່າຍຈະແຈ້ງຕອນເພິ່ນກິນເພິ່ນຫຍັງ ກະບາງທີວ່າມີພາບ ຫຼືວ່າພາບບໍ່ເໝາະສົມ ວິດີໂອບໍ່ເໝາະສົມ ແລ້ວກະການປາກເວົ້າອາດຈະບໍ່ສຸພາບແດ່ ກໍເລີຍບ່າວຕູນບໍ່ໄດ້ຖ່າຍ. ບ່າວຕູນຈະເລືອກຖ່າຍ ເນັ້ນຖ່າຍບ່ອນໃດບ່ອນໜຶ່ງ ບໍ່ໄດ້ຖ່າຍພາບແບບວ່າໄປເຈາະຈົງຖ່າຍນັ້ນຖ່າຍນີ້ນະພີ່ນ້ອງເອີຍ. ບໍ່ໄດ້ຖ່າຍຕອນເພິ່ນເຮັດກິນເຮັດຢາກ ເພາະວ່າໄດ້ເຫັນເລືອດເຫັນມີດຫຍັງກະບາງເທື່ອມັນຊິຜິດກົດຢູທູບ ຄືຈັ່ງຊີ້ແຫຼະ. ເມື່ອກີ້ນີ້ກໍບໍ່ຢາກຖ່າຍປານໃດ ທາງເພິ່ນກໍກຳລັງກິນເຮັດຢາກ. ອັນນີ້ແມ່ນດິນອ້າຍບ່າວຕູນ ເພິ່ນໄດ້ຖົມ ເພິ່ນວ່າເພິ່ນຊິຕັ້ງເສົາຄືກັນພີ່ນ້ອງເອີຍ ຕັ້ງເສົາແບບບ່າວຕູນຕັ້ງຄືກັນ. ເພິ່ນຖົມນີ້ກໍຍັງບໍ່ທັນໄດ້ໄດ້ສ່ຳນີ້ ເພາະວ່າອັນນີ້ເນີນ ທາງນັ້ນຫຼຸບລົງ. ເອົາ ພີ່ນ້ອງ ມາເປີດພາບຢູ່ນີ້ຄືນພີ່ນ້ອງ. ຢູ່ເທິງນີ້ ໂອ້ ເພິ່ນເປີດເພງຕຸ້ມຕາມຕຸ້ມຕາມຢູ່ ອ້າຍນ້ອງເພິ່ນ. ຕອນແລກໆນີ້ບໍ່ໄດ້ເປີດ ບັດນ້ຳຍ່ຽວເສືອເຂົ້າປາກແລ້ວ ໂອ້ ຕອນແລກຍັງຂອບເຮົາຢູ່ເດ້. ຕອນແລກຍັງຂອບເຮົາຢູ່ວ່າ ຖ່າຍຄລິບບໍ່ຫັ້ນ. ບັດແລ້ວນີ້ນ້ຳຍ່ຽວເສືອເຂົ້າປາກແລ້ວ ໂອ້ຍ ບໍ່ມີຖາມ ໃສ່ຢ່າງດຽວເລີຍ ຕຸ້ມຕາມຕຸ້ມຕາມ. ສຽງເພງມັນກໍມາພ້ອມສຸລາ ເວົ້າຫຍັງກໍຢ່າແລ້ວເນາະ ມາ ມັນຄົບແທ້ໆ ກໍນາຣີມາພ້ອມ. ເນາະ ນີ້ ທາງນີ້ກໍສົມປູນ ທາງນີ້ກໍຜູ້ແທກພຸ້ນ ທາງອ້າຍຕຸ້ຍພຸ້ນລະແທກ ພີ່ນ້ອງເອີຍ ກັບອ້າຍແດງ. ຄິດວ່າແລ້ວມື້ໃດຕຸ້ຍ? ຕົວນີ້ເນາະ ໂດຍ ມີແຕ່ເທນີ້ນະ ໂດຍ ມື້ອື່ນແລ້ວເນາະ. ມື້ອື່ນແລ້ວນະ ພັກຜ່ອນຈັກມື້? ປະໄວ້ປະມານ 3 ວັນ 3 ວັນ 2 ວັນກໍໄດ້ 2 ວັນເນາະ ສຳປູນມັນແຂງໂຕ. ໂດຍ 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 ໂດຍ. ນີ້ສູດຂອງເພິ່ນພີ່ນ້ອງເອີຍ ບໍ່ແຂງມັນຊິຫຍັບ. ທາງຊ່າງເຮົາກໍປຸບປັບອີ່ຫຼີ ກິນເຂົ້າກິນນ້ຳແລ້ວກໍມາຕໍ່ເລີຍ. ໂອ້ ໄດ້ກິນອາຫານດີກັນແນວນີ້ແຫຼະ. ແມ່ນບໍ່ ດີບໍ່? ບໍ່ແຊບວ່າບໍ່ແຊບນະອ້າຍ. ຈັກແນ່ແຫຼະ. ໂດຍ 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 ໂດຍ. ຮະ ໂດຍ ໂດຍ ພີ່ນ້ອງເອີຍ ທາງນັ້ນກະຍັງເທື່ອພີ່ນ້ອງນີ້ ກໍຫຼາຍຕົ້ນຢູ່ ຍັງແຕ່ເບື້ອງນັ້ນ. ກິນແລ້ວເຂົ້າ? ກິນແລ້ວ. ສະບາຍດີເດີ. ຄືໄປກິນຢູ່ເຮືອນເນາະ? ໂອ້ ຈົນ 1 ໂມງ ອົດບໍ່ໄດ້ພີ່ນ້ອງເອີຍ. ເຮົາກິນແລ້ວຊະ. ທີມງານກໍເມືອເບິດ ເພາະເຮົາ ເພາະອ້າຍບໍ່ໄດ້ກິນເຂົ້າເຊົ້າເດ້. ຄືກັນ ບໍ່ໄດ້ກິນຄືກັນເນາະ. ອົດບໍ່ໄດ້ແລ້ວ ກະເພາະຂຶ້ນນະ. ຢ່າແລ້ວ ບໍ່ລົບກວນເພິ່ນດອກ ແຮງເພິ່ນກໍຍຸ່ງໆຢູ່. ຖ້າມີນ້ອງບອງຍັງໄງຄະແນແມ່ນບໍ່ ເຮັດກິນເຮັດຢາກ ມັນມີແຕ່ເອື້ອຍເພິ່ນ ແລ້ວກໍມັນກະກິນຢາກຊ້າແດ່. ແມ່ນ. ເຂົາກິນຫາແບບທຳມະຊາດເດ້. ຫາແບບທຳມະຊາດຊ້າແດ່ໜ້ອຍໜຶ່ງ. ຍິນດີນຳເດີ ບັດນີ້ເດີ. ໂດຍໆ ຂອບຄຸນ ຂອບຄຸນເດີ ຂອບໃຈເດີທີ່ມາເບິ່ງຊ່ອຍນ້ອງເດີ. ເປັນຫຍັງ ເປັນຫຍັງເນາະ ອາໄສກັນ ຕົວໃດບໍ່ຮູ້ກະ ເຮົາກໍບອກນ້ອງເພິ່ນ. ໂດຍ. ຕົວໃດບ່າວນົງກະບໍ່ຮູ້ໝົດ ເລັກໆນ້ອຍໆແຫຼະ. ໂດຍ. ທີ່ສຳຄັນຄືຊ່າງເພິ່ນນີ້ແຫຼະ ໃນເຮົາຢາກເຮັດແບບໃດກໍຖາມຊ່າງເພິ່ນ ໃຫ້ມັນອອກຕາມທີ່ເຮົາຕ້ອງການ. ໂດຍ ໂດຍ. ເຮົາໄປແຕ່ຫາແຕ່ນ້ອງບອງມື້ນີ້. ເປັນຈັ່ງໃດໄປພຸ້ນ ໄປຫານ້ອງບອງ? ຄິດຮອດເຈົ້າຫັ້ນແຫຼະ. ເປັນຈັ່ງໃດ ຫາຈັກມື້ເຈົ້າວ່າ ແມ່ນບໍ່? ແຕ່ມື້ຄລາມບ້ານແມ່ນບໍ່? ແມ່ນ. ແມ່ນ ທິດປ້າຍ ເຂົ້າທິດ ແຖວໆທິດປ້າຍເນາະ. ເຂົ້າທິດ ເຂົ້າທິດ ທິດນະ ເພິ່ນປ້າຍກໍທິດໜຶ່ງແຫຼະ ບໍ່ເຫັນກັນ ເຫັນແຕ່ໃນໂທລະສັບ. ຄິດຮອດກໍຈັກຊິເຮັດຈັ່ງໃດແຫຼະ. ອົດເອົາເວີຍ ເດືອນໜຶ່ງ ປີໜຶ່ງກັບເດືອນໜຶ່ງ ຊິເອົາຕົວໃດ? ເດືອນໜຶ່ງນະເນາະ. ໃນໃຈບໍ່ຢາກໄດ້ໝົດນະ ຢາກໄດ້ໝົດສອງເນາະ ອ້າຍແດງເນາະ. ແມ່ນ. ປີໜຶ່ງກໍບໍ່ຢາກໄດ້ນະວ່າ ເດືອນໜຶ່ງກໍບໍ່ຢາກໄດ້ ຢາກໄດ້ດຽວນີ້. ມັນມີແຕ່ສອງທາງເລືອກນັ້ນເດ້. ເລືອກເດ້ ໃຫ້ເລືອກແມ່ນບໍ່? ຄັນບໍ່ມີທາງເລືອກໃຫ້ແດ່. ໂອ້ຍ ມາຢຽບອັນນີ້ມັນຖືກສູນເດ້ ຜິດລະບົບ ຜິດລະບົບເພິ່ນ. ຕົວນີ້ບໍ່? ໂດຍ. ເພິ່ນກໍວ່າຢູ່ ມື້ນີ້ລືມເບິ່ງ ໃຫ້ໄປຢຽບຊິຜິດລະບົບເພິ່ນເດ້ພີ່ນ້ອງເອີຍ. ນີ້ ແລ້ວນີ້ ໄອ້ ອ້າຍແດງເຮັດສາຍຈວດນະ ອ້າຍແດງ ຄືອ້າຍແດງ. ຊິໄປໃສຕໍ່ນີ້? ຖ້າວ່າຊິກັບບ້ານເດ້ບັດນີ້ເດີ. ຊິກັບບໍ່? ໂດຍ ແລ້ວເບິດເດ້ ໂດຍ ມີຫຍັງມີແຕ່ ກະບໍ່ມີຫຍັງແລ້ວບັດນີ້. ມີຫຍັງກະໂທຫາອ້າຍ. ໂດຍ ໂດຍ ໂດຍ. ບ່ອນໃດມັນບໍ່ຄັກບໍ່ແນ່ກະບອກເພິ່ນ. ບ່ອນນີ້ມັນບໍ່ຄັກກະຕອນນີ້ແລ້ວຕິໄດ້ນະ. ໂດຍ ໂດຍ. ມັນແລ້ວແລ້ວເຮົາຊິໄປຕິ ແກ້ໄຂຍາກນະ. ໂດຍ. ເສຍທັງອຸປະກອນ ເສຍທັງຊັບສິນ ແລ້ວກໍຊັບສິນປູນນີ້ແຫຼະ. ໂດຍ. ແກະອອກມາທຸກເລື່ອງເລີຍເນາະ. ຕອນໃດເຮົາເບິ່ງມັນບໍ່ຄັກ ເຮົາກໍບອກເພິ່ນ ແນະນຳ ຕິດຕາມ. ຄັນບໍ່ບອກນີ້ກໍບັນເທແລ້ວ ແລ້ວເດ້ເນາະ. ບໍ່ມີແນວຊິບອກແລ້ວຕອນນີ້ນະ ຕອນນີ້ແຫຼະບໍ່ມີແນວຊິບອກ. ບັດໝົດນີ້ແລ້ວ ແລ້ວຈະຍາກ. ເບິ່ງບໍ່ໄດ້ບໍ່ຄັກບໍ່ແນ່ກໍບອກ. ໂດຍ. ຊິກັບ ເພາະວ່າມີວຽກແດ່. ຊິເມືອໃສ? ເອົາ ເຂົ້າໄປວັດນີ້ແຫຼະ. ອໍ ໄປວັດ. ໂດຍ ໂດຍ ໂດຍ. ເພາະວ່າເພິ່ນແຫ່ພະນະ ເພິ່ນເອົາມາແຕ່ພຸ້ນແຕ່ເຊ. ໂດຍ ໂດຍ ໂດຍ. ພະອົງໃຫຍ່. ໂດຍ. ເພາະມື້ວັນທີ 2 ທີ 3 ເດືອນຊິມານີ້ແຫຼະ. ໂດຍ. ໄປສຳໂພດ ຖ້າມີບຸນມີກຸສົນກໍໄປ. ໂດຍ. ໄປສຳໂພດນຳ ໝົດຄືນສອດແຈ້ງ. ຢູ່ພຸ້ນບໍ່? ໄປນັ່ງສຳໂພດສະມາທິ ເຄີຍແລ້ວບໍ່? ບໍ່ເຄີຍ. ອ້າຍເຄີຍແລ້ວບໍ່? ໂອ້ຍ ອ້າຍເຄີຍ ເຂົາບໍ່ໃສ່ເສື້ອສຳໂພດພະ. ຮ້ອນເດ້. ຮ້ອນ ເຮົາກໍລອງ ຖ້າຢາກຮຽນຮູ້ ໄປສຶກສາເບິ່ງ. ໂດຍ. ສຶກສາ ແນ່ໄດ້ສີ່ຄົນເນາະ ເຮັດຄືຕອນນັ້ນ. ແມ່ນ. ບໍ່ໄດ້ເດ້ ຄົນດຽວຕອກຕຶງຕຶງຕຶງ ແລັດລົງແຕ່ເທິງ. ຍັງມີຢູ່ເດ້ຄລິບຫັ້ນ. ກ່ອນມີໝົດ ຕົວເອງແລັດຢູ່ເທິງ. ແຕ່ບ່າວນົງບໍ່ເມືອກໍຊິເຫັນເລີຍນະ ເມືອແດງດີໄດ໋. ນີ້ບ່າວຕູນຈັບກ້ອງໄວ້ຊິຖ່າຍ. ບໍ່ໄດ້ຖ່າຍຊ້ຳມື້ນັ້ນ. ກະເທີດວ່າຍັງໜ້ອຍດຽວໜຶ່ງນະ ໄປມາກ. ຮະ ໂອ້ ແລ້ວ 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 ເບິ່ງ ເວົ້ານຳເພິ່ນນະ. ເອົາລົດລົງນັ້ນບໍ່ ດິນບໍ່? ດິນ ແຕ່ແປ້ງບໍ່ເປັນຕາລະແປ້ງ ເມື່ອຍ. ໂດນມາເລີຍ ໝາກໂມ ເປີດເຕັມບ່ອນໃໝ່. ຫຼົບໝາກໂມກ່ອນພີ່ນ້ອງເອີຍ. ເອີ ກັບເລີຍບໍ່? ໂອເຄ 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 ເອົາ ເດີນທາງປອດໄພອ້າຍ. ໂດຍ ໂດຍ. ຢູ່ດີມີແຮງ ມື້ອື່ນພໍ້ກັນ. ໂອເຄ. ນະ. ຮ້ອນໝົດ ໄປຕັ້ງແຕ່ເຊົ້າພຸ້ນເລີຍເນາະ ໝາກໂມກໍເປີດເລີຍ ສຽງເພງ. ຂອບໃຈຫຼາຍໆເດີຜູ້ສາວ ຍິນບໍ່? ຍິນບໍ່? ໂດລາຄາຖືກ ບໍ່ເປັນຫຍັງດອກຕິ. ຄືຊິບໍ່ເປັນຫຍັງດອກສຽງນັ້ນ. ສຽງນັ້ນບໍ່ເປັນຫຍັງ. ບໍ່ມີລິຂະສິດ ໄປຂີ່ມາໝົດຈອດ ຕອນເຊົ້າເຕັມເນາະ ອັນນີ້ຂີ່ໄປຂີ່ມາເຕັມໝົດ. ໂອເຄ ໂອເຄ ເອົາ ບາຍ ເດີນທາງປອດໄພ. ໄປ ທາງອ້າຍນົງເພິ່ນກະມາຊ່ອຍທາງບ່າວຕູນ ແຕ່ເພິ່ນນັ້ນແຫຼະມາຕະຫຼອດພີ່ນ້ອງເອີຍ. ມາເບິ່ງມາແນະນຳ ບ່າວຕູນກໍບໍ່ຄ່ອຍຮູ້ ເພາະວ່າເວົ້າເລື່ອງຮີດເລື່ອງຄອງນີ້ ບ່າວຕູນບໍ່ໄດ້ຮູ້ເດ້ ເລື່ອງເວົ້າຊິເຮັດແບບນີ້ນະ ແຕ່ຖາມບ່າວນົງເພິ່ນ ເພິ່ນແນະນຳວ່າຊິເຮັດແບບນີ້ ແບບນີ້ ແບບນີ້ ເພິ່ນວ່າ. ເອົາ ມາຄຸຍກັນຕໍ່ພີ່ນ້ອງເອີຍ ກໍປະມານນີ້ ມາປ່ຽນມຸມເບິ່ງນີ້ອີກພີ່ນ້ອງເອີຍ. ຖ່າຍທຸກມຸມເລີຍ. ກໍປະມານນີ້ ທາງຫຼັງກໍປະມານນີ້. ຮູ້ສຶກວ່າໃຫຍ່ພີ່ນ້ອງເອີຍ ບັດອັນເອົາເສົາຂຶ້ນນີ້ໃຫຍ່. ປາດ ບໍ່ຮູ້ຊິອະທິບາຍເລີຍຄວາມຮູ້ສຶກພີ່ນ້ອງ ມີແຕ່ດີໃຈຄຳດຽວ ແລ້ວກໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທີ່ຊັບພອດຕັ້ງແຕ່ຕົ້ນຈົນຮອດປັດຈຸບັນນີ້. ສ່ຳນີ້ບ່າວຕູນກໍຮູ້ສຶກວ່າມັນຫຼາຍແລ້ວພີ່ນ້ອງເອີຍ ໂດຍທີ່ຕອນນັ້ນນີ້ບ່າວຕູນຍັງບໍ່ມີໃນຫົວຊ້ຳນະວ່າຊິໄດ້ເຮືອນ ຊິໄດ້ເຮືອນນະ ຍັງບໍ່ມີໃນຫົວ. ເພາະວ່າດ້ວຍຄວາມວ່າເຮົາບໍ່ກ້າຄາດຫວັງພີ່ນ້ອງເອີຍ. ຖາມວ່າເລິກໆແລ້ວເຮົາຢາກໄດ້ເຮືອນບໍ່? ຢາກໄດ້ ແຕ່ວ່າກໍແນ່ນອນລະ ເຮົາຕ້ອງຍອມຮັບຄວາມຈິງວ່າຕ້ອງໃຊ້ເວລາ ແຕ່ອັນນີ້ມັນເກີນຄາດແລ້ວພີ່ນ້ອງເອີຍ. ເກີນຄາດຄືແບບມາກະທັນຫັນພີ່ນ້ອງ ມາແບບບໍ່ທັນຕັ້ງໂຕ. ເ ເອົາ ພີ່ນ້ອງເນາະ ກະຫຼັງຈາກກິນເຂົ້າກິນນ້ຳແລ້ວກະຫຼາຍເທື່ອລະ ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ພໍດີປະຕູນບໍ່ຮູ້ຊິຖ່າຍຢູ່ພຸ້ນ ເພາະວ່າອ້າຍນ້ອງເພິ່ນນັ່ງຢູ່ພຸ້ນ ນັ່ງຊຸມນັ່ງແຊວນີ້ແຫຼະ ແຕ່ວ່າເພິ່ນເປີດເພງ ບໍ່ໄດ້ ເລີຍອອກມານີ້ ບໍ່ໄດ້ຖ່າຍຢູ່ພຸ້ນ ມີແຕ່ຖ່າຍຕອນກິນເຂົ້າກັນເລັກໆນ້ອຍໆ ຖ່າຍໄດ້ບໍ່ຫຼາຍພີ່ນ້ອງເອີຍ ເນາະ ອາຫານກໍຖືວ່າຫຼາຍເຕີບພີ່ນ້ອງ ຫຼາຍເຕີບ ປະຕູນຊື້ຊີ້ນ ແລ້ວກໍຊື້ປາ ສູ່ພໍ່ສູ່ແມ່ ສູ່ຍາດຕິພີ່ນ້ອງກິນ ໄປຊື້ປາພີ່ນ້ອງ ແຊບ ຖາມທຸກຄົນກໍວ່າແຊບບໍ່ແຊບ ແຕ່ວ່າມັນຈະແຊບບໍ່ໄດ້ ຖ້າບໍ່ມີຜູ້ໃຫຍ່ໃຈບຸນ ຜູ້ທີ່ຊັບພອດ ຜູ້ທີ່ໂອນເງິນມາໃຫ້ ສຳລັບງົບໃນການຕັ້ງເສົາພີ່ນ້ອງເນາະ ກໍຄືບ່າວຕູນໄດ້ຮັບງົບຈາກຜູ້ໃຫຍ່ໃຈບຸນ ນີ້ແຫຼະ ງົບຕັ້ງເສົາ ກໍຄືທັງພໍ່ເພິ່ນ ແລ້ວກໍທັງເອື້ອຍ ທັງແມ່ ຢູ່ຝັ່ງໄທສາມຄົນພີ່ນ້ອງເອີຍ ເພິ່ນໄດ້ໂອນມາຈຳນວນໜຶ່ງ ເພິ່ນໄດ້ໂອນມາໃຫ້ທາງບ່າວຕູນ ເພິ່ນວ່າ ໂດຍສະເພາະພໍ່ເພິ່ນ ໂດຍສະເພາະພໍ່ເພິ່ນພີ່ນ້ອງເອີຍ ເພິ່ນບໍ່ໄດ້ເອີ່ຍນາມ ຖ້າເພິ່ນໃຫ້ເອີ່ຍນາມນີ້ ໂອ້ ບ່າວຕູນຢາກເອີ່ຍນາມເພິ່ນ ເພາະວ່າເພິ່ນກະຊ່ວຍເຫຼືອມາຕະຫຼອດຢູ່ພີ່ນ້ອງ ເພິ່ນກະໃຫ້ທັງນ້ອງບອງ ບ່າວຕູນ ແລ້ວກະ ແຕ່ວ່າຮອບນີ້ນີ້ເພິ່ນໂອນມາຫຼາຍພໍສົມຄວນພີ່ນ້ອງ ເພິ່ນໃຫ້ນ້ອງບອງແດ່ ນ້ອງບອງເປັນພິເສດ ແລ້ວກະໃຫ້ນຳກັນເລີຍ ບ່າວຕູນກັບນ້ອງບອງ ຍໍນີ້ແຫຼະ ຍໍເຮືອນ ຖ້າບໍ່ມີຜູ້ໃຫຍ່ໃຈບຸນນີ້ ບ່າວຕູນບໍ່ສາມາດເອີ້ນຍາດຕິພີ່ນ້ອງມາຊ່ອຍຫຼາຍປານນີ້. ແນ່ນອນລະ ມັນມີຄວາມຫຍຸ້ງຍາກລະບາດນີ້ ຖ້າບໍ່ມີຍາດຕິພີ່ນ້ອງ. ແຕ່ກ່ອນຊິມີຍາດຕິພີ່ນ້ອງກໍຕ້ອງມີ ນັ້ນແຫຼະ ມີຜູ້ໃຫຍ່ໃຈບຸນ ຜູ້ທີ່ຊັບພອດເຮົາ ຜູ້ທີ່ຊ່ອຍເຫຼືອເຮົາ. ບ່າວຕູນຈົນບໍ່ມີແນວຊິເວົ້າ ເວົ້າບໍ່ເປັນເລີຍພີ່ນ້ອງເອີຍ. ທາງພໍ່ເພິ່ນ ເພິ່ນກໍວ່າອີ່ຕົນ ເພິ່ນວ່າຢາກໃຫ້ພວກລູກຊື້ຂອງກິນຂອງຢາກແບບເຕັມທີ່ເລີຍ ເພິ່ນກິນ ເພິ່ນຢາກ ເພິ່ນຢາກກິນແນວໃດ ເພິ່ນຢາກກິນຫຍັງຊື້ໃຫ້. ພໍດີ ທີ່ຈິງບ່າວຕູນກໍຖາມກ່ອນລ່ວງໜ້າ ແຕ່ບໍ່ໄດ້ຖາມໃນຄລິບເດີ້ພີ່ນ້ອງເອີຍ. ຖາມມື້ເຊົ້ານີ້ ບ່າວຕູນຖາມ ຫຼາຍໆຄົນຖາມວ່າຢາກກິນຫຍັງ ວ່າຢາກກິນຫຍັງ ບ່າວຕູນກໍຖາມຢາກກິນຫຍັງ ເພິ່ນກໍວ່າ ພໍດີຟັງຈາກຫາງສຽງຫຼາຍໆຄົນ ເພິ່ນວ່າຢາກກິນຊີ້ນແບ້ວ່າຊັ້ນ ຢາກກິນຊີ້ນແບ້. ພໍດີບ່າວຕູນກໍເລີຍໃຫ້ນ້ອງຊາຍໄປຊື້ຊີ້ນແບ້ ກໍເລີຍໄດ້ກິນແບ້ ພີ່ນ້ອງ ຊີ້ນແບ້ ແລ້ວກໍຊື້ປາ ເພາະວ່າບາງຄົນເພິ່ນບໍ່ໄດ້ກິນ ບາງຄົນບໍ່ກິນແບ້ຫັ້ນນະ ກໍກິນປາ. ແລ້ວກໍທີ່ຂາດບໍ່ໄດ້ກໍຄືມີແນວດື່ມ ກໍຄືມີນ້ຳ ມີນ້ຳ ກໍຄືມີເບຍ ພີ່ນ້ອງ. ບ່າວຕູນໄດ້ຊື້ເບຍ ຊື້ນ້ຳຫຍັງແຫຼະ ຊື້ນ້ຳ ນ້ຳກິນ ນ້ຳລ້າໆ ກໍໄດ້ຊື້ມານີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າງົບນີ້ກໍຫຼາຍພໍສົມຄວນພີ່ນ້ອງ ບ່າວຕູນໄດ້ຮັບງົບ 10,000 ກັບ 2,000 ບາດພີ່ນ້ອງເອີຍ. ບ່າວຕູນໄດ້ຮັບງົບ 10,000 ກັບ 2,000 ບາດ. ອັນນີ້ແມ່ນງົບສະເພາະຕັ້ງເສົາພີ່ນ້ອງ 12,000 ບາດ. ທີ່ຈິງນີ້ທາງພໍ່ເພິ່ນໂອນມາກະ 15,000 ແຕ່ວ່າ 5,000 ນີ້ໃຫ້ນ້ອງບອງພີ່ນ້ອງເອີຍ 5,000 ນະໃຫ້ນ້ອງບອງ. ພໍດີອີກ 10,000 ນີ້ມັນຍໍເສົາເພິ່ນວ່າ ແລ້ວກໍບວກກັບທີ່ທາງແມ່ ແລ້ວກໍເອື້ອຍເພິ່ນໂອນມາຜູ້ລະພັນ ໂອນມາຜູ້ລະພັນ ກໍໄດ້ 12,000 ບາດພີ່ນ້ອງ. ຖ້າເປັນເງິນລາວປະມານຢູ່ 7 ລ້ານ 7 ລ້ານກີບ. ແລະທີ່ໃຊ້ຈ່າຍມື້ນີ້ກະ ບ່າວຕູນຍັງບໍ່ຮູ້ວ່າຈະໃຊ້ຈ່າຍຫຍັງ ຍັງບໍ່ທັນໄດ້ເບິ່ງວ່າໃຊ້ຈ່າຍຫຍັງແດ່ ຍັງບໍ່ທັນໄດ້ສະຫຼຸບ ເພາະວ່າຊື້ນັ້ນຊື້ນີ້ ຈົກອັນນັ້ນຈົກນີ້ຫັ້ນນະພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເນາະ ຈັ່ງໃດກໍຕ້ອງຂອບບຸກຂອບຄຸນ ຂອບບຸນຂອບຄຸນຫຼາຍໆ ທັງພໍ່ ແລ້ວກໍແມ່ ແລ້ວກໍເອື້ອຍຢູ່ຝັ່ງໄທ ທີ່ຊ່ວຍສະໜັບສະໜູນ ແລ້ວກໍສົມທົບໃຫ້ທາງບ່າວຕູນ ແລ້ວກໍນ້ອງບອງ ໄດ້ມີເງິນຍໍເສົາ ເພື່ອເປັນການ ເອີ້ນວ່າ ກະໃນມື້ທີ່ສຳຄັນນັ້ນແຫຼະ ໃນມື້ທີ່ຍໍເສົາເປັນມື້ທີ່ສຳຄັນ ມື້ຄ້ຳມື້ຄູນ ແລ້ວກະເພື່ອທາງພວກລູກໄດ້ມີເງິນ ເພື່ອ ພື່ອພວກລູກມີເງິນໄດ້ຊື້ຂອງກິນຂອງຢາກ ເພື່ອໃຫ້ໄດ້ໃຫ້ທາງຍາດຕິພີ່ນ້ອງຜູ້ທີ່ມາຊ່ອຍຍໍເສົາໄດ້ກິນໄດ້ຢາກໃຫ້ອີ່ມໃຫ້ເຕັມທີ່. ຈັ່ງໃດກໍຂໍໃຫ້ທາງພໍ່ແລ້ວກໍແມ່ເອື້ອຍ ຈົ່ງມີສຸຂະພາບແຂງແຮງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມຄາດປາດຖະໜາ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ. ແລ້ວກໍຖ້າຜິດພາດປະການໃດ ບ່າວຕູນຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິຈົບຄລິບພຽງເທົ່ານີ້ກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ ໄປແລ້ວ.